ເງິນກີບໄດ້ 140,155,500 ກີບ ແລະ ເງິນບາດ 3,500 ບາດ ພ້ອມກັບເງິນໂດລາ 100 ໂດລາ ພ້ອມກັນຍົກມືສາທຸ ສາທຸ ສາທຸ. ຂໍໃຫ້ພວກຂ້ານ້ອຍມີສຸຂະພາບແຂງແຮງ, ຊື້ໄດ້ຂາຍໝານ, ລ່ຳລວຍ, ມີເງິນມີຄຳ, ເຫຼືອກິນເຫຼືອໃຊ້, ໄດ້ກິນໄດ້ທານຕໍ່ໄປເທີ້ນ. ສຸດໃຈອີ່ຫຼີງານນີ້ ສາທຸ. ອ້າວ ບາດນີ້ ໂອ້ ສຸດຍອດ ສຸດຍອດ ໃນນີ້ລະ ເຮັດບຸນຄັກໆ. ປັດຈຸປັດໄຈທັງໝົດທັງມວນ 140 ລ້ານ ມອບໃຫ້ກັບທາງເມືອງຄຳເກີດ ໃຫ້ຊື້ເຄື່ອງອຸປະກອນທາງການແພດ ແລະກະຊ່ວຍໂຮງຮຽນ. ກໍຂໍໃຫ້ພໍ່ອອກແມ່ອອກໄດ້ຮັບໄດ້ຮູ້ນຳກັນວ່າ ປັດຈຸປັດໄຈທັງໝົດທັງມວນນີ້ ມີພໍ່ແມ່ຄູບາອາຈານເປັນສັກຂີພະຍານ ແລະກະທາງຄະນະເມືອງເຮົາເປັນສັກຂີພະຍານໄດ້ຮ່ວມກັບພໍ່ອອກບົວພອນ ສູນການຄ້ານິຍົມລາວ ຢູ່ເມືອງຄຳເກີດ ແຂວງບໍລິຄຳໄຊນີ້ລະ. ຂໍໃຫ້ເຈົ້າພາບເຈົ້າສັດທາເຮັງໆ ລວຍໆ ປັງໆ ເດີ.